ສະບາຍດີ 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 ໂອ້ ສະບາຍດີເດີ. ໂອ້ ອັນນີ້ແມ່ນໄກ່ເຈົ້າເອງບໍ່ນີ້ ຫຼືວ່າໄກ່ຄົນອື່ນເຂົາເຈົ້າ? ອັນນີ້ແມ່ນໄກ່ຂອງຂ້ອຍເອງໂດຍສະເພາະ. ໂອ້ ເພາະວ່າຂໍນຳຄົນອື່ນຕອນປະມານ 3 ເດືອນ. ໂອ້ ຕອນຍັງນ້ອຍເນາະ ແລ້ວ ກໍມາໄດ້ເປັນໄກ່ຂອງຕົວເອງ. ອັນນັ້ນໂຕທາງຫຼັງກໍແມ່ນໝົດເດ້ເນາະ ແມ່ນໝົດເດ້ເນາະ. ແມ່ນ. ໂອ້ ອັນນີ້ເປັນ ໂຕນັ້ນມັນເປັນລູກຂອງໂຕນີ້ບໍ່ ຫຼືວ່າໂຕໃດໂຕ? ຈຳບໍ່ໄດ້ປານໃດ ແຕ່ວ່າອາດຈະເປັນສາຍດຽວກັນ. ໂອ້ ສາຍດຽວກັນ. ໂອ້ ໂອ້ ອັນນັ້ນ ອາດຈະເປັນລຸ້ນນ້ອງ. ເປັນລຸ້ນນ້ອງບໍ່? ລຸ້ນນ້ອງ ແມ່ນ. ອໍ ບໍ່ແມ່ນລູກເນາະ. ໂອເຄ ພໍ່ດຽວກັນ ແຕ່ວ່າແມ່ຄົນລະແມ່. ໂອ້ ອັນນັ້ນຂໍຖາມແດ່ ສ່ວນຫຼາຍນີ້ ອ້າຍລ້ຽງສາຍພັນໃດເປັນຫຼັກນະ ແບບເປັນຊີບຂອງຄອກຂອງອ້າຍ? ສ່ວນຫຼາຍຂ້ອຍກໍລ້ຽງສາຍພັນພັດທະນາເນາະ ກໍຊິເອົາແບບເຊີງຊົນສະຕາຍພະມ້າ ໂອ້ ມາຕໍ່ຍອດ. ກໍສະຫຼຸບກໍເປັນສາຍພັນພະມ້ານີ້ແຫຼະ. ໂອ້ ສ່ວນຫຼາຍເນາະ ສ່ວນຫຼາຍລະແມ່ນພະມ້າເນາະ. ອັນນັ້ນສາຍ ໄດ້ຍິນວ່າສາຍງ່ອນສາຍຫຍັງນີ້ກໍມີບໍ່ ຫຼືວ່າມີແຕ່ວ່າສ່ວນຫຼາຍແຫຼະພະມ້າເປັນຫຼັກຊີ້ນະ? ກໍຄືວ່ານັ້ນແຫຼະ ເຮົາພັດທະນາກໍສ່ວນຫຼາຍກໍເອົາສາຍກະດູກໜາ ໂອ້ ເປັນສາຍງ່ອນນີ້ແຫຼະ. ໂອ້ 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 ແມ່ ໂອ້ ມາຜ່າ ກໍເລີຍເປັນ ເຂົາເອີ້ນວ່າເປັນສາຍພັດທະນາເນາະ. ໂອ້ ກໍຖືວ່າເປັນສາຍງ່ອນປົນໄປນຳ. ໂອ້ ປະມານສາຍເລືອດງ່ອນກໍປະມານ 30 ເປີເຊັນນີ້ແຫຼະ 30 ບາງໂຕກໍ 30 ບາງໂຕກໍ 25 ເປີເຊັນ ປະມານນີ້ແຫຼະ. ໂອ້ ອັນນັ້ນກໍ ອັນນັ້ນເພາະວ່າທຸກຄົນເອີຍ ເພາະວ່າລາວລ້ຽງນີ້ ລາວສ່ວນຫຼາຍລາວປະສົມ ເພາະວ່າຄັນເພິ່ນເວົ້າວ່າພະມ້ານີ້ ສ່ວນຫຼາຍແລ້ວພະມ້າແລ້ວມັນກະດູກບໍ່ແຂງແຮງຊີ້ນະ ແລ້ວເພິ່ນເອົາງ່ອນມາໃສ່ນຳ. ໂອ້ ໂອ້ ຖືວ່າດີແລ້ວ ດີແລ້ວທຸກຄົນເອີຍ ດີແລ້ວ. ເພາະວ່າຊ່ວງນີ້ນີ້ ເຂົາເຈົ້າພັດທະນາຫຼາຍໝົດແລ້ວ ຢູ່ໃສກໍມີແຕ່ເຂົາເຈົ້າຜ່າໝົດ ເອົາກະດູກມາເປັນຫຼັກ ເພາະວ່າໄກ່ຊ່ວງນີ້ມັນກະຕ້ອງພັດທະນາຕາມລະດູ ຕາມຍຸກມັນ. ໂອ້ ຖ້າເຮົາຍັງເອົາແບບເດີມໆ ມັນກະບໍ່ໄຫວເຂົາ. ໂອ້ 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 ເພາະວ່າເຂົາພັດທະນາຕະຫຼອດແຕ່ລະມື້ ເຮົາກໍຕ້ອງໄດ້ພັດທະນາເໝືອນກັນ. ແຕ່ວ່າເລື່ອງຄວາມເກັ່ງນີ້ກະເກັ່ງເຮົາເກັ່ງເຂົາເນາະ ເຮົາກະປະໝາດບໍ່ໄດ້ ແຕ່ວ່າບ່ອນທີ່ວ່າມາແຂ່ງ ບ່ອນມາເບິ່ງຢູ່ໃນສະໜາມ ມາວັດກັນຢູ່ໃນສະໜາມເນາະ ເກັ່ງເຮົາເກັ່ງເຂົາ. ໂອເຄເນາະ ຢາກຖາມອີກເລື່ອງໜຶ່ງວ່າ ໄກ່ນີ້ນະ ສ່ວນຫຼາຍນີ້ ອ້າຍລ້ຽງນີ້ ລ້ຽງມາຕີບໍ່ ຫຼືວ່າລ້ຽງ ເຂົາເອີ້ນວ່າລ້ຽງເປັນຄ້າຂາຍບໍ່ ຫຼືວ່າລ້ຽງຕີເອງເນາະ? ທຳອິດນີ້ ທຳອິດເນາະ ຄັ້ງແລກທຳອິດກະລ້ຽງເພື່ອຢາກມ່ວນຢາກຊື່ນນຳພີ່ນ້ອງແຫຼະ ລ້ຽງຊົນລ້ຽງຕີເນາະ ແຕ່ວ່າຄູ່ມື້ນີ້ມັນກະ ສ່ວນຫຼາຍນີ້ເຮົາລ້ຽງກະບໍ່ທັນ ສ່ວນຫຼາຍເຂົາເຈົ້າມາຂໍແບ່ງ ກໍເລີຍບໍ່ມີເວລາຊິລ້ຽງໄປຊົນໄປຕີ ເພາະວ່າຫຼັງຈາກມັນໃຫຍ່ແລ້ວ ມັນລ້ຽງບໍ່ທັນພີ່ນ້ອງ ເຂົາເຈົ້າມາຂໍມາແບ່ງ ກໍເລີຍບໍ່ໄດ້ລ້ຽງຕີເລີຍ ມີແຕ່ວ່າລ້ຽງຂາຍ. ມັນເປັນແນວນັ້ນ. ໂອ້ ສ່ວນຫຼາຍເລີຍ ສ່ວນຫຼາຍເລີຍຂາຍເນາະ. ຂາຍ. ໂອ້ ດີແລ້ວທຸກຄົນເອີຍ ເພາະວ່າເພິ່ນລ້ຽງຂາຍເດີ ສ່ວນຫຼາຍເດີ ເພິ່ນບໍ່ໄດ້ ເພາະວ່າບໍ່ໄດ້ຕີ ສ່ວນຫຼາຍແລ້ວມີແຕ່ຂາຍເປັນເງິນນີ້ແຫຼະ. ນ້ອງລອຍກໍງາມຢູ່ເດ້. ໂອ້ ໂອ້ ປະມານ 29 ນີ້ແຫຼະ 28 29 ນີ້ ພໍດີງາມ. ເພາະວ່າເຂົາເຈົ້າກໍຕ້ອງການ 128 29 ສ່ວນຫຼາຍເປັນຫຼັກ. ໂອ້ ໂອ້ ກໍເລີຍພັດທະນາປະມານນີ້ແຫຼະ ຮ້ອຍ. ອັນນັ້ນ ເປັນໄກ່ເຢຍ. ຢາກຖາມແດ່ ອັນນີ້ຊ່ຳນີ້ນີ້ເນາະ ຊ່ຳນີ້ນີ້ ອ້າຍຂາຍລາຄາເທົ່າໃດ ຊ່ຳນີ້ເນາະ ສ່ວນຫຼາຍນີ້ເຄີຍຂາຍຜ່ານມານະ? ໂອ້ ຖ້າເວົ້າເລື່ອງລາຄາກະ ມັນກະບໍ່ມາດຕະຖານປານໃດ ເພາະວ່າມັນອີງຕາມເນາະ ອີງຕາມ ຖ້າວ່າໄກ່ເຮົານີ້ມັນເກັ່ງ ມັນກະຕາມຄວາມເກັ່ງນີ້ແຫຼະ ເຮົາກະລະບຸບໍ່ໄດ້ ຕາມຄວາມເກັ່ງ ແຕ່ວ່າຄັນວ່າທົ່ວໄປເນາະ ໄກ່ຍັງບໍ່ທັນໄດ້ຄັດ ຍັງບໍ່ທັນໄດ້ຄັດນີ້ກະ ລາຄາກະທົ່ວໄປ ກະສ່ຳກັນຕາມພີ່ນ້ອງກໍເຄີຍຂາຍ ເຂົາຂາຍເທົ່າໃດເຮົາກໍຂາຍເທົ່ານັ້ນເນາະ. ກະບອກລາຄາກະ ຄັນວ່າຊິບອກຊັດເຈນກະຢ້ານມັນຜິດເພິ່ນ ເພາະວ່າ ໂອ້ ແຕ່ລະຊຸມແຕ່ລະຟາມເຂົາເຈົ້າກະລ້ຽງເພື່ອຂາຍ ແຕ່ວ່າ ໂອ້ ໄປບອກລາຄາກະຢ້ານຜິດເພິ່ນ ກະຖ້າວ່າພີ່ນ້ອງຄົນໃດສົນໃຈຢາກ ໄດ້ກໍມີແຕ່ວ່າທັກເຂົ້າມາ. ຄັນຜູ້ໃດມັກແລະມາຫາເລີຍເນາະ ຄັນຜູ້ໃດມັກເນາະ ແຊັດຫາກໍໄດ້. ໂອ້ ໂອ້ ມາຫາ. ເອົາ ນີ້ແຫຼະເນາະ. ກໍຄັນໂຕນີ້ນີ້ນະ ສົມມຸດວ່າເຂົາຢາກໄດ້ໂຕນີ້ນີ້ ແບ່ງເລີຍບໍ່ນີ້ ຫຼືວ່າໂຕນີ້ນີ້ ຫຼືຈະຊິເຮັດ ອາດຊິເຮັດພໍ່ພັນບໍ່ ຫຼືວ່າ ເປັນພໍ່ພັນແພງທີ່ສຸດ ແຕ່ວ່າຄັນວ່າລາຄາຕົງກັນກໍບໍ່ຍາກ ແບ່ງໄດ້. ໂອ້ ຄົນງ່າຍຢູ່ ເຮົາກໍງ່າຍຢູ່ ແຕ່ວ່າຫຼັກໆກໍເປັນພໍ່ພັນພີ່ນ້ອງ ແຕ່ວ່າຄັນວ່າມີພີ່ນ້ອງສົນໃຈຢາກໄດ້ກໍແບ່ງໄດ້ ເພາະວ່າເຮົາກໍໄດ້ລູກມັນແລ້ວ. ໂອ້ ໄດ້ລູກມັນກໍຫຼາຍໂຕ ປະມານ ຕອນນີ້ລູກມັນກໍປະມານ ໂອ້ 30 ປາຍໂຕນີ້ແຫຼະລູກມັນ. ໂອ້ ກໍໄດ້ຢູ່ ສາຍຍັງໄດ້ຢູ່ ກໍແບ່ງໄດ້ຢູ່. ຄັນວ່າລາຄາຕົງກັນນີ້.